ສະບາຍດີ ອັນນີ້ເຮົາຢູ່ທີ່ງານຫຍັງເຮີ້ຍ? ຊາເລັນພູຄວາຍ ຊາເລັນພູຄວາຍ ເອີ ປາວີ ປາວີຊາເລັນ ປາວີ ຄົບລ້ານບາດ ທາງນັ້ນຊ່າງມັນ ຊາເລັນຊື່ຫຍັງ? ເຫັນຈັກຄົນ? ພູເຂົາຄວາຍຊາເລັນ ອັນຕາເທວພູເຂົາຄວາຍ ຊື່ຫຍັງ? ເຈົ້າບອກຂ້ອຍມື້ວານນີ້ ມັກເນັ້ນບ່ອນຄວາຍ ເຈົ້າບອກຂ້ອຍວ່າຫຍັງວະມື້ວານນີ້? ເມໂມຣີຫຍັງຈັກຢ່າງຫັ້ນນະ Memory of the My Sister ອັນນີ້ຊື່ນັ້ນ ຊື່ຊີຣີຄັ້ງທີ 5 ແຕ່ລະຊີຣີມັນຈະມີຊື່ຂອງມັນ ຫ້າຊະບໍ? ຄັ້ງທີ 5 ພູເຂົາຄວາຍກໍໄທສີ່ ເພາະປີແລກມັນມີສອງ ສອງ ເອີ ມີພູເກົ້ານາງຫັ້ນຫວາ? ບໍ່ ພູພະນັງ ພູພະນັງ ເອີ ນັ້ນກໍໄລ່ຫວາ? ໄລ່ແລ້ວເນາະ ອັນນີ້ຊື່ງານຫຍັງປາວີ? ອັນຕາເທວພູເຂົາຄວາຍ ຄວາຍ ຄວາຍ. ອັນນີ້ເຮົາໄດ້ໄປຕູດອັນແມມສະບາຍດີມະນຸດມາ ສະບາຍດີມະນຸດ ບໍ່ ມັນຍັງເຫຼືອຫຼາຍຢູ່ດອກ ແລ້ວກະແບັດບໍ່ໄດ້ເອົາມາ ເຮົາກໍໃຊ້ນີ້ເລີຍ ຕູດທຸກຢ່າງ ຕູດທຸກຢ່າງ ແມມເຮົາກໍຕູດ ແບັດເຮົາກໍຈັ່ງຊີ້ບໍ່ໄດ້ເອົາມາ ຊີວິດ ຄົນອ່ອນລະໄປພຸ້ນເດີ ຄົນອ່ອນພຸ້ນ ຄົນອ່ອນ ອ່ອນ ອັນນີ້ 20 ປາຍ ແຖວ 20 ປາຍ 20 ປາຍ ອັນນີ້ 40 ປາຍນີ້ນະ ໄອ້ພວກນັ້ນ 25 ໝົດແລ້ວພວກນັ້ນ ໄອ້ບອບ ໄອ້ບອບ ອັນນັ້ນນະ 45 ຕາງໜ້າເຟສບຸກ ມີຫຍັງເກາະ ຫາໄປ 100 ໂລອາທິດແລ້ວນີ້ ເບິ່ງເຫັນບໍ່ ເຫັນບໍ່ກ້ອງອະນາຖານີ້ ແບັດກໍບໍ່ມີ ໂຊກດີ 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 ໂຊກດີໝົດທຸກຄົນ ໂຊກດີ ໂຊກດີ ເຈີກັນ ໂຊກດີ ໂຊກດີ ໄປກ່ອນເດີພວກອ່ອນ ໂຊກດີເດີ ໂຊກດີເດີ ບາຍບາຍ ຂ້າມນ້ຳມາແລ້ວ ຊ່ວງນີ້ນ້ຳກໍແຫ້ງ ບໍ່ຄ່ອຍມີນ້ຳປານໃດ ເຮົາກໍໄປເລື້ອຍໆເນາະ ນ້ຳແຫ້ງ ບໍ່ມີນ້ຳ ແລ້ວກໍຂ້າມງ່າຍຢູ່ ເພາະວ່າຮູ້ສຶກວ່າມາປີກາຍນີ້ນ້ຳຂຶ້ນ ບໍ່ຮູ້ວ່ານ້ຳຕອນເຊົ້າກັບນ້ຳຕອນຄ່ຳມັນຕ່າງກັນແນວໃດເນາະ ແຕ່ວ່າມີຄວາມຕ່າງຢູ່ ໂອເຄ ໄປເລື້ອຍໆ ອັນນີ້ຢູ່ໃນທາງແຄບເນາະ ມຸມກ້ອງອາດຈະແປກໆໜ້ອຍໜຶ່ງເດີ ເພາະວ່າລຳບາກໜ້ອຍໜຶ່ງໃນການຈັບເນາະ ເພາະວ່າຕ້ອງຈັບ power bank ກັບອັນກ້ອງຕິດໃສ່ກັນ ແລ້ວກະເດມືອອກໄປໃຫ້ໄກສຸດ ຢູ່ໃນທາງຂຶ້ນເນາະ ຂຶ້ນເລື້ອຍໆ ແຕ່ຮູ້ສຶກເມື່ອຍແທ້ວະ ຂຶ້ນໄວໂພດຕິເບາະ ນຳບໍ່ທັນກຸ່ມໜ້າລະ ຫຼຸດມາຢູ່ກາງໆ ເຮົາບໍ່ຮູ້ແຜນທີ່ດອກ ພະຍາຍາມນຳໃຫ້ທັນກຸ່ມໜ້າ ໂອເຄ ພະຍາຍາມໄປເລື້ອຍໆ ເມື່ອຍຫຼາຍ ໂອ້ ເລັ່ງຄວາມໄວໂພດ ບໍ່ເຫັນໃຜເລີຍ ບໍ່ຮູ້ວ່າເຮົາມາຖືກທາງບໍ່ ເພາະວ່າບໍ່ຮູ້ແຜນທີ່ເນາະ ອາດຈະຖ້າເຂົາເຈົ້າກ່ອນ ຄິດວ່າ ຄັນບໍ່ທັນກໍຊິໄປ 20 ປາຍເອົາ ເພາະກຸ່ມໜ້າເຂົາເຈົ້າໄປໄວຫຼາຍ ບໍ່ທັນເນາະ ນັກເດີນປ່າກາຍເປັນຜູ້ປະສົບໄພແລ້ວຕອນນີ້ເຮົາ ທາງໜ້າກໍບໍ່ທັນ ທາງຫຼັງກໍບໍ່ທັນ ຍັງບໍ່ມາ ຕັດສິນໃຈຍາກຂະໜາດຕອນນີ້ ກໍຍ່າງເລື້ອຍໆ ຢຸດກໍບໍ່ໄດ້ ຍຸງຫຼາຍ ຄ່ອຍໄປ ສ່ຳຊາເຂົາເຈົ້າມາທັນ ເລີ່ມອອກມາຈາກປ່າໄດ້ລະ ເລີ່ມເຫັນວິວໜ້ອຍໜຶ່ງລະ ແຕ່ວ່າກໍຍັງອີກໄກຢູ່ ຊົ່ວໂມງເຄິ່ງ ເຮົາມາກັບແກ້ງເດັກໃໝ່ ແກ້ງໃໝ່ຂອງເຮົາ ຂຶ້ນມາຮອດໃສບຸ 2 ຊົ່ວໂມງລະ ຍັງບໍ່ເຫັນໃຜເລີຍ ໄປທາງໜ້າກໍບໍ່ທັນ ໄປທາງຫຼັງກໍບໍ່ທັນ ຊິຖ້າກໍກະເທີນຍຸງ ຊິໄປຕໍ່ຂ້າງໜ້າກໍບໍ່ທັນ ໄປຕາມວາດນີ້ແຫຼະ ບໍ່ຮູ້ທາງເດ້ ໄປເລື້ອຍໆ ໄປຕາມທາງທີ່ມີ ຕອນນີ້ຜ່ານມາ 5 ກິໂລປາຍ ໜ້ອຍໜຶ່ງ ຄັນແມ່ນທາງໄປດາດຊາວາຄືຊິໃກ້ຊິຮອດລະ ຕອນນີ້ເຮົາມາຮອດຫ້ວຍນ້ຳຕົວນີ້ແລ້ວເນາະ ບໍ່ຈື່ວ່າຫ້ວຍນ້ຳຫຍັງ ຕ່ວ່າເປັນນິມິດໝາຍທີ່ດີທີ່ເຮົາມາຖືກທາງລະ ເພາະວ່າມີທາງດຽວນີ້ແຫຼະ ມີທາງດຽວກັບຜູ້ຮ່ວມຊະຕາກຳຜົວເມຍທີ່ເຮົາລໍ້ລວງມາ. ເຮົານີ້ແຫຼະ ລໍ້ລວງອ້າຍມາ ລໍ້ລວງມາທັງຜົວທັງເມຍ. ວ່າຊັ້ນ ອ້າຍບຽດວິວໄປຮອດນຳເຂົາເຈົ້າລະ. ເອົ້າ ເປັນແນວໃດ? ສຳພາດສົດຈາກ ສຸດຍອດໃບອ່ອນ ຮອດເດີ 45 ໂລ. ນັ່ງກິນເຫຼົ້າດີໆທີ່ບ້ານກໍດີຢູ່ແລ້ວນະ. ເຮົານະສະບາຍ ແຕ່ວ່າຜູ້ນີ້ນີ້ຕິຊິບໍ່ລອດ ເຮົາກໍຖິ້ມເຂົາບໍ່ໄດ້ເນາະ ບັດນີ້ມານຳເຮົາເດ້. ນັ້ນ ທຸກງານ ຖິ້ມອີກ ທຸກງານ ເອົາງານລ່າສຸດຖ້າຕັ້ງວ່າ 4 ໂລ 4 ຊົ່ວໂມງ ນັ່ງລົງໄປຖ້າ ເຫັນບໍ່? ໄປເຈັບຂາ ເຫັນຢູ່. ເປັນຄອນເທັນແລ້ວເດນີ້ນະ ຄອນເທັນໃໝ່ ໃກ້ພາຫຼົງ. ຕອນນີ້ເຮົາບໍ່ຮູ້ທາງໄປຕໍ່ແລ້ວ. ແລ້ວທາງຂາວມັນກໍເບິດໄອ້ວຽກ. ມັນກໍເບິດຢູ່ນີ້ເວີຍ ມັນເບິດຢູ່ນີ້ ແລ້ວມັນເບິດຢູ່ນີ້ ແລ້ວມັນແບບ ຄັນຊິໄປຈັ່ງຊີ້ນີ້ ເອົ້າ ບໍ່ມີທາງຂາວແລ້ວເດ້. ມັນກໍຊິໄປຈັ່ງໃດນີ້? ຄວາມໝາຍວ່າເຂົາຕ້ອງໄປບ່ອນໃດບ່ອນໜຶ່ງທີ່ວ່າແມ່ງເລີ່ມຍ່າງແຍກຈາກກັນແລ້ວນະ. ເອີວ່ະ ດີໆ ທາງຂາວນີ້ນະ. ລອງເບິ່ງເນາະ ຕອນນີ້ເຮົາກາຍເປັນຈາກ ດຽວພໍທາງພູມັນທາງນີ້ ເຮົາຕ້ອງຂຶ້ນໄປເທິງພູຕົວະແມ່ນບໍ່? ເຮົາຈາກທີ່ເຮົາ ເຂົາເອີ້ນວ່າຫຍັງເກາະ ມາຊາເລັນເນາະ ສູ່ ເຂົາເອີ້ນວ່ານັກຜະຈົນໄພ ປະສົບໄພແນວໜຶ່ງກັນນະ. ໂອເຄ ຄັບ ຜູ້ຮ່ວມຊະຕາກຳຂອງເຮົາ ເບິ່ງໜ້າຄ່າຕາໄວ້ ຄັນຜູ້ໃດເຫັນກ້ອງຢູ່ນີ້ຕົກຢູ່ໃສ ແບບວ່າຂ້ອຍບໍ່ລອດແລ້ວເດີ. ບໍ່ແມ່ນ ຂ້ອຍມານຳເຈົ້າໄດ໋ນີ້ ຂ້ອຍຄົນເຈົ້າໄດ໋ນີ້. ໂອເຄ ໂອເຄ ເຮົາເປັນໄກທີ່ບໍ່ເຄີຍຈື່ທາງ. ໂອເຄ ຖືກທາງໃດບຸ ໄປລອງເບິ່ງ. ເອົາ ເຫັນກັນຢູ່ໃນຄລິບນີ້ແຫຼະ ຄັນວ່າໄປຖືກທາງກະ. ຕອນນີ້ອອກຈາກປ່າມາໄດ້ແລ້ວ ເພື່ອນຮ່ວມທຣິບເຮົາ. ຕອນນີ້ຫົວໃຈເຕັ້ນທັນ ແຕ່ກ້າມຂາເຕັ້ນບໍ່ທັນລະ. ນີ້ສາມຄົນ ປ່ານມາແຕ່ສາມຄົນເນາະ ທີ່ຈິງມາເປັນ 20. ຫາຍໄປໃສ ຈັກໄປໃສ ເຮົາມາຜິດທາງ ຫຼືວ່າເຂົາເຈົ້າບໍ່ທັນ ບໍ່ຮູ້ ມັນຢູ່ລະຫວ່າງຄວາມສົງໄສ. ມາຮຽບຮ້ອຍລະ. ມັນຄືປວດແທ້ວະ ມັນຊິໃຫ້ຂ້ອຍຢຽບແລ້ວ ໃຫ້ລາບໃຫ້ຈື່ບັດນີ້ນະ. ບໍ່ເຄີຍລາບມັນຕິ. ຄວາຍມາແລ້ວ ນີ້ຄວາຍເຫຼັ້ນນ້ຳຕຸ່ມມາ. ໄປ ມີຄວາຍມາຢຽບໄດ໋ ເຈົ້າລຸກ. ໃຫ້ລາວຢຽບກ່ອນ. ມັນຄືເປັນກ້ອນຈັ່ງຊັ້ນເລີຍວະ. ອາສາພາມາຫຼົງເນາະ ເຮົາຊິພາເຂົາເຈົ້າຂຶ້ນໄປບ່ອນຈອມນີ້ໄດ້ຈັ່ງໃດກ່ອນ ເຮົາກໍ ດຽວນີ້ເຮົາບໍ່ໄດ້ແບບຊິມາຢ້ານເລື່ອງທາງໄປ ແຕ່ເຮົາຢ້ານວ່າການທາງກັບເນີ້ຍຊິຈື່ບໍ່? ຈື່. ສະນັ້ນເຮົາຕ້ອງຈື່ທາງກັບໃຫ້ໄດ້ນະ. ຈື່ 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 ຄິດວ່າຈື່ແນ່ນອນ. ເຮົາຈື່ໂຄນຄວາຍໃຫ້ໄດ້ ແລ້ວກໍເຮົາກໍລົງໄປໄດ້ ເພາະວ່າມັນຢູ່ໃກ້ໆກັບຄວາຍ ແລ້ວກໍລົງ ມີຮ່ອມລົງ. ແລ້ວກໍຈຸດຍາກ ຈຸດທີສອງເນາະ. ແມ່ນ ຈື່ໄວ້ວ່າມັນມີໂຄນຄວາຍຢູ່ໝ່ອງທາງຊິລົງຫັ້ນ ແຕ່ວ່າຕອນນີ້ເຮົາຊິຫາທາງຂຶ້ນນີ້ແຫຼະ. ຂະໜາດໄຕ່ລະດັບຈັ່ງຊີ້ກໍຍັງຍາກແລ້ວ. ໂອເຄ ລອງໄປ ໄດ້ມາເລີຍເດ້ ຢ່າງເກັ່ງກະກິນເຂົ້າສວຍຢູ່ບ່ອນໃດບ່ອນໜຶ່ງແລ້ວລົງ ຄັນວ່າໄປບໍ່ຮອດໃສກະ. ຫັ້ນແຫຼະ ຖ້າກໍບໍ່ຖ້າເຂົາ ຊິຖ້າກໍບໍ່ຖ້າ ຖ້າກໍບໍ່ ກະເທີນ ຊິເລັ່ງກໍບໍ່ທັນ. ຄົນລະເບື້ອງກັບອັນຕູ້ໄອ້ອົງດຽວເລີຍ ເຫັນຕູ້ໄອ້ອົງດຽວຢູ່ນີ້ນ້ອຍໆ ນ້ອຍໆຢູ່ນີ້ ຢູ່ຂ້າງຕົ້ນໄມ້ນ້ອຍໆ ກ້ອງອາດຈະບໍ່ເຫັນເນາະ ເຮົາມາຄົນລະຟາກກັນເນາະ. ເຮົາບ່ຽງ ເຂົາເອີ້ນວ່າຫຍັງເກາະ ບ່ຽງຂວາເກີນໄປ ແຕ່ເຮົາຂຶ້ນຊື່ໆເລີຍ ຄວາມໝາຍແມ່ນເຮົາຫຼົງທາງນັ້ນເອງ. ຂຶ້ນມາພາກທີສອງ ອາກາດໂຄດເຢັນເລີຍຕອນນີ້ເດ້ ເຫັນບໍ່ຕູ້ໄອ້ອົງດຽວ ນ້ອຍໆຢູ່ນີ້. ເຮົາມາຈົບ ຈຸບ ຈົບກັນລະເດ້. ທຳມະດາຂຶ້ນຕູ້ໄອ້ອົງດຽວເນາະ ມັນຈະຂຶ້ນມານີ້ ຕຶດໆໆ ຂຶ້ນມານີ້ ເຮົາກໍໃກ້ໆກັນ ຖືວ່າເຮົາສະຫຼາດເດ້ນີ້ ເດ້ ມາຜິດທາງ. ອັນນີ້ພາອັນເປັນລາຍການໃໝ່ເນາະ ຄູ່ແຂ່ງກັບ ອາສາພາມາຫຼົງ ອັນນີ້ແມ່ນຫວຽດພາສາມາຫຼົງ. ບໍ່ ຫຼົງ ແຕ່ວ່າເຮົາກະ ຫຼົງແບບມີມາດຕະຖານ ໃຫ້ມີອັນໄປຮອດອັນຜາດ່າງ ໂອເຄ. ງາມແຮງ. ຄິດວ່າວິວດີຢູ່ ມື້ນີ້ອາກາດດີ. ເຮົາຍ່າງມາ 3 ຊົ່ວໂມງເຄິ່ງແລ້ວ ກະຊິປະມານ 10 ໂມງຍັງ ໂອເຄຢູ່ ຍັງຢູ່ໃນເວລາທີ່ດີ. ຝົນເລີ່ມຕົກລະ ກ້ອງເຮົາບໍ່ມີອັນກັນນ້ຳເນາະ. ສວຍແລ້ວ ສວຍແລ້ວ ເພາະວ່າຖອດຝາສຽບແບັດເອົາເນາະ ຕ້ອງໄດ້ຊອກຖົງລະ. ໂອ້ ວິວເນາະ ໃກ້ຊິຮອດລະ ຂຶ້ນອີກໜ້ອຍໜຶ່ງກະແມ່ນລະ. ໄວ້ຝົນເຊົາ ຄິດວ່າຝົນຊິເຊົາແລ້ວ ເຮົາກໍຊິຖ່າຍເນາະ. ຊອກຖົງໃສ່ກ້ອງກ່ອນ ເພາະວ່າອັນຕະລາຍຫຼາຍ. ໂອ້ ຮອດແລ້ວ ພານັກທ່ອງທ່ຽວມາປະສົບໄພ. ວິວດີຢູ່ ນ່າ ເຫັນບໍ່? ທີ່ສຸດເຮົາກໍມາຮອດເດ້ ນັກທ່ອງທ່ຽວຂອງເຮົາກໍມາຮອດລະ ພາສາມາຫຼົງ. ໂອ້ ວິວ ວິວ ວິວ. ຮອດແລ້ວເດີ ຊາເລນປາວີ ຮອດຜາດ່າງລະ ແຕ່ວ່າໄລຍະເຮົາບໍ່ຮອດ ເພາະວ່າເຮົາມາຕາມທາງຫຼົງ ແຕ່ໂຄດລັດເລີຍ ໂຄດຂອງໂຄດລັດ 9 ໂລຮອດຜາດ່າງ. ຜູ້ໃດຢາກໄດ້ແມັບລະມາເອົານຳຂ້ອຍເດີ. ຕອນນີ້ຊິລົງແລ້ວເນາະ ເຮົາກະສຳເລັດພາລະກິດ ເຖິງວ່າຈະຫຼົງທາງ ແຕ່ເຮົາກະມາຮອດຜາດ່າງຄືເກົ່າ ຄືກັນ ແຕ່ໄລຍະບໍ່ຮອດເນາະ ບໍ່ເປັນຫຍັງ. ຄືເຮົາເວົ້າແຫຼະ ຊິໄປໜ້າກໍບໍ່ເຫັນເຂົາ ຊິຖ້າກໍດົນໂພດ ກໍເລີຍຫຼົງສາມຄົນ. ໂອເຄ ລົງເລີຍ 5 ຊົ່ວໂມງເຄິ່ງ ເຮົາຢູ່ໃນທາງລົງເນາະ. ໄດ້ຍິນສຽງເຂົາເຈົ້າຢູ່ ສຽງກຸ່ມອື່ນ ແຕ່ວ່າເຂົາເຈົ້າຢູ່ ໄດ້ຍິນສຽງແຖວໆນັ້ນ ສຽງແຖວນັ້ນ ເຂົາເຈົ້າໜ້າຈະຂຶ້ນແຖວທາງນັ້ນ. ຕອນນີ້ເຮົາມີອັນເວົ້ານຳເຂົາເຈົ້າລະ ເຮົາໄປໄດ້ອັນເວົ້າມາ ອັນເວົ້ານຳພວກຄົນອ່ອນຫັ້ນນະ ເຮົາຊິເວົ້າຫາພວກຄົນອ່ອນໃຫ້ເບິ່ງ. ຮອດໃສລະຄົນອ່ອນ? ມັນຍັງຢູ່ຫຼັງພຸ້ນແຫຼະ ຫ້ອງຕຸກຕັດສະຫວ່ານີ້ແຫຼະ. ໂອ້ຍ ຄືອ່ອນຫຼາຍ ຈົນຊິລົງເລີຍ. ເມືອກິນເບຍຖ້າເດີ ຊິກິນຖ້າ. ຄັນຢາກກິນຈັກປ໋ອງຈັກແກ້ວລະບອກ ໂອນເງິນມາແລ້ວຊິກິນໃຫ້. ຕອນນີ້ເຮົາຮອດທາງລົງລະ. ຄິດຖືກແລ້ວບໍ່? ຖືກແລ້ວບໍ່? ຖືກບໍ່? ໝັ້ນໃຈບໍ່? ທ້ວງແລ້ວ ພວກເຈົ້າບໍ່ແມ່ນ ຂ້ອຍທ້ວງຖືກ ແລ້ວ. ໂອເຄ ໂອເຄ ເອົາ ຕາມໄກ້ ສາພາບໍ່ຫຼົງ. ເມື່ອກີ້ເຂົ້າໄປໃນ ສ່ຳກັບວ່າເຂົ້າວົງກົດໜ້ອຍໜຶ່ງ ເກືອບບໍ່ຈື່ທາງອອກ ແຕ່ວ່າຕອນນີ້ໂອເຄລະ ກຳລັງຢູ່ໃນເສັ້ນທາງທີ່ວ່າຈະເຂົ້າໄປໃນປ່າ ຊິລົງໄປຫາອັນນັ້ນລຸ່ມນັ້ນເນາະ. ອີກໜ້ອຍໜຶ່ງ ປະມານ 6-7 ໂລ ເຮົາກໍຊິຮອດແລ້ວຕິເບາະ. ລົງຮອດຕາດນີ້ລະ ເຫຼືອອີກ 5 ໂລປາຍກໍຊິຮອດນັ້ນລະ ບໍ່ໄກ. ເພາະວ່າອັນ 5 ໂລປາຍບໍ່ແມ່ນລົງຢ່າງດຽວໃດ ເຮົາລົງໄປໜ້ອຍ ອັນປະມານໂລ 2 ໂລ ຫຼືວ່າ 3 ໂລນີ້ແຫຼະ ແລ້ວກໍໄປທາງລຽບເດ້ 2-3 ໂລ. ໂອເຄ ໃກ້ໆໜຶ່ງ. ໂຫນະ ເຮົານະ ໂຫນະ. ອັນນີ້ເຮົາເຫຼືອຢູ່ປະມານ 3 ໂລປາຍໜ້ອຍໜຶ່ງ ກໍຊິຮອດງານໃນອົງລຽວແລ້ວເນາະ. ໂອເຄຢູ່ ລົງໄວເຕີບ. ອີກປະມານຊົ່ວໂມງປາຍໆກໍຊິຮອດລະຕິ ຍ່າງຊ້າໆຄ່ອຍໆໄປ. ຕອນນີ້ໂກໂປຮຽບຮ້ອຍແລ້ວເນາະ ເປີດບໍ່ຂຶ້ນ ໜ້າຈະເປັນແບັດເຂົ້າບໍ່ ແບັດບໍ່ເຂົ້ານີ້ແຫຼະ. ບໍ່ແບັດບໍ່ເຂົ້າກໍແມ່ນອາດຈະເປັນພາວເວີແບັງແບັດເບິດ ໃຊ້ໂທລະສັບຖ່າຍແທນ. ຊ່ວງສຸດທ້າຍແລ້ວເນາະ ເ ຫຼືປະມານ 2-3 ໂລກໍຊິຮອດລະ. ຄ່ອຍຍ່າງລົງໄປ ຖິ້ມສອງຄົນນັ້ນລະ ສອງຜົວເມຍ. ເຮົາກະບໍ່ມີນ້ຳ ເຮົາຟ້າວລົງໄປກ່ອນ ຟ້າວລົງ ຮ້ອນແຮງ. ຕອນນີ້ຮອດຈຸດອັນຫ້ວຍສຸດທ້າຍແລ້ວເນາະ. ເຮົາເຫຼືອປະມານ ຕອນເຮົາຂຶ້ນມາມື້ເຊົ້ານີ້ແມ່ນປະມານ 45 ນາທີກໍຮອດລະ. 8 ຊົ່ວໂມງຜ່ານໄປ ຮ້ອນໂຄດໆເລີຍ ອາກາດ. ໂອ້ 2 ໂມງເຄິ່ງເນາະ ອີກເຄິ່ງຊົ່ວໂມງໜ້າຈະຮອດລະ 3 ໂມງ. ໂອເຄ ໄປໆ ໜ້ອຍດຽວ ຮອດນ້ຳແລ້ວ ອີກໜ້ອຍດຽວ. ຕອນນີ້ 8 ຊົ່ວໂມງ 20 ນາທີ ໃກ້ຊິ 3 ໂມງແລ້ວເນາະ. ກຳລັງຍ່າງລຽບນີ້ໄປ ແລ້ວກະຂ້າມນ້ຳໄປ ແລ້ວກະຮອດລະ. ໂອເຄ ວູ້ ນອດ ໂອເຄ ໄດ້ເນາະ. ເດ້ ໄປທາງໃດ? ທາງພີ້ແມ່ ໄປທາງພີ້. ມີອັນເຂົ້າ ມີເຂົ້າ ມີອາຫານມາໄວໆ. ທຸກຄົນໃຫ້ອະໄພເຈົ້າແລ້ວ. ຍັງ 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 ຖ້າເຈົ້າຢູ່. ກັບພໍຂ້ອຍກໍໄດ້ ແສງກັບ. ຂ້າມໄດ້ບໍ່ນີ້? ຂ້າມໄດ້ ໄດ້ບໍ່? ຂ້າມໄດ້ບໍ່? ເຈົ້າຂ້າມໄດ້ບໍ່ນີ້? ໂອ້ຍ ຂາປັ້ນຢູ່ ອັນຍ່າງຕອນຂຶ້ນບໍ່ໄດ້ນະ. ໂອ້ຍ ເບິ່ງຜູ້ເຂົ້າທີໜຶ່ງນີ້ເດ້ ຜູ້ນີ້ ຂ້ອຍເຂົ້າທີໜຶ່ງເດ້. ມາແຕ່ບ່າຍ 2 ມາແຕ່ 2 ໂມງພຸ້ນນະ. ຖ້າອັນນີ້ເດ້ ຖ້າຂ້ອຍຫຍັງ? ຖ້າເອົານ້ຳຢູ່ອັນນ້ຳໃກ້ ໄອ້ແພງ ນ້ຳໝົດ. ຄົນອ່ອນເປັນຊີ້ເນາະ. ນ້ຳໝົດແຕ່ຕອນກ່ອນຮອດປ່າແປກ. ຂ້ອຍບອກໃຫ້ເຈົ້າໄປກັບໄກກ່ອນ ແລ້ວເຈົ້າຄື ເຈົ້າໜີເຂົ້າໄປເຮັດຫຍັງລະ? ໃກ້ໄປໄວກວ່າຂ້ອຍ. ໄອ້ແພງ ມາສຳພາດດູເປັນແນວໃດ ຊີວິດນັກຮົບຄົນດຽວ? ໂອ້ ເກືອບຫຼັບກັບມາໄດ້. ແບບວ່າຕອນຂາຂຶ້ນນີ້ມັນ ແຕ່ໜ້າຍັງໃສ ລາວຍັງສະບາຍ. ທັງສອງນີ້ຊາເບິດ ແຕ່ວ່າຕອນລົງນີ້ແລ່ນລົງໄດ້ຢູ່. ໜ້າຍັງໃສຢູ່ເລີຍ ຍັງໄປໄດ້ນີ້ ເບິ່ງນີ້. ເກືອບຫຼັບໄປກັບມາໄດ້. ບໍ່ ມັນເປັນອັນຕອນຂຶ້ນບໍ່ໄດ້ນະ ມັນຍ່າງໄປປະມານ 10 ແມັດເລີຍນະ. ໄປກິນເຂົ້າ ໄອ້ແພງ ກິນເຂົ້າກ່ອນ.